ສະບາຍດີທຸກທ່ານ, ພວກເຮົາຈາກທີມງານ Mobile Talk. ມື້ນີ້ພວກເຮົາກໍມີ Samsung Galaxy S8 ແລະ S8 Plus ມາໃຫ້ພວກທ່ານໄດ້ຣີວິວຮັບຊົມເນາະ. ກະເລີ່ມຕົ້ນຈາກໂຕເຄື່ອງກ່ອນເນາະ ວ່າລັກສະນະຂອງໂຕເຄື່ອງນີ້ເປັນແນວໃດເນາະ. ເຊິ່ງວ່າປີນີ້ແມ່ນທາງ Samsung ໄດ້ດີໄຊຮູບແບບຊົງຂອງໂທລະສັບໃໝ່ເນາະ, ເຂົາເຈົ້າເອີ້ນວ່າ Infinity Display ເນາະ, ກໍຖືວ່າແມ່ນຂອບຄ່ອນຂ້າງທີ່ຈະບາງເນາະ ສຳລັບຂອບທາງເທິງ ແລະ ທາງລຸ່ມເນາະ. ສະນັ້ນເຮົາກໍມາເບິ່ງອ້ອມຂ້າງໂຕເຄື່ອງກ່ອນເນາະ ວ່າມັນເປັນຈັ່ງໃດເນາະ ສຳລັບສອງລຸ້ນນີ້ ລະຫວ່າງໂຕ S8 Plus ແລະ S8 Lala ເນາະ. ເບິ່ງຈາກລັກສະນະແລ້ວກະພາບລວມກະຄ່ອນຂ້າງທີ່ຈະບໍ່ໃຫຍ່ຫຼາຍເນາະ, ຍ້ອນເຫດຜົນທີ່ວ່າໂຕເຄື່ອງນັ້ນແມ່ນດີໄຊເຮັດໃຫ້ຂອບດ້ານເທິງ ແລະ ດ້ານລຸ່ມນີ້ຄ່ອນຂ້າງທີ່ຈະບາງຫຼາຍເນາະ, ສັງເກດວິທີຕອນທີ່ເຮົາເອົາມືຈັບເນາະ. ແລ້ວບາງຄົນອາດຈະເປັນຫ່ວງວ່າ ໂອ້ ສະໄໝແຕ່ກ່ອນນີ້ຈໍມັນໂຄ້ງໆ ແລະ ມືອາດຈະຫຼົງໄປຈັບຖືກດ້ານຂ້າງນີ້, ຖືວ່າເທື່ອນີ້ມີການແກ້ຂອງດີໄຊເຮັດໃຫ້ມືເຮົາບໍ່ຫຼົງໄປຈັບ ຫຼືວ່າໄປຊູນພວກໄອຄອນດ້ານຂ້າງຂອງຂອບໜ້າຈໍເນາະ. ສະນັ້ນເຮົາກໍຊິມາເບິ່ງພາບລວມຂອງໂຕເຄື່ອງກ່ອນເນາະ ວ່າມີປຸ່ມຫຍັງແດ່ຢູ່ຕ່າງໆທີ່ຢູ່ອ້ອມຂ້າງເນາະ. ຢູ່ເບື້ອງຊ້າຍມືເທິງສຸດກໍຊິເປັນເລື່ອງຂອງພວກເອົາປຸ່ມສຽງຂຶ້ນສຽງລົງ, ແລ້ວກໍມີປຸ່ມທີ່ເພີ່ມເຂົ້າມາໃໝ່ ກໍຈະເອີ້ນວ່າ Bixby ເນາະ, ກໍຈະວ່າກົດເຂົ້າໄປແລ້ວມັນຈະເປັນຄ້າຍໆຄືຜູ້ຊ່ວຍສ່ວນໂຕ ທີ່ເຮົາສາມາດສອບຖາມ ຫຼືວ່າຍົກຕົວຢ່າງວ່າເຫັນລົດຖີບ ບໍ່ຮູ້ວ່າລົດຖີບນີ້ມັນຍີ່ຫໍ້ໃດ, ສາມາດເອົາກ້ອງໄປຖ່າຍແລ້ວມັນສາມາດບອກໄດ້ເນາະ, ລັກສະນະປະມານນັ້ນ. ເຊິ່ງວ່າຟີເຈີນີ້ກໍຖືວ່າຍັງຕ້ອງມີການອັບເດດໃໝ່ຢູ່ເນາະ. ບາດນີ້ເຮົາກໍຊິມາເບິ່ງໃນເລື່ອງຂອງອົງປະກອບຕ່າງໆຂອງໂຕເຄື່ອງວ່າເປັນແນວໃດແດ່ເນາະ. ບາດນີ້ໃນເລື່ອງຂອງ ເຂົ້າມາໃນເລື່ອງຂອງໂຕເຄື່ອງ ເລື່ອງຂອງ performance ເນາະ ວ່າເປັນຈັ່ງໃດເນາະ. ໂຕນີ້ນີ້ ການໃຊ້ງານພາບລວມນີ້ຖືວ່າໄວ ຄ່ອນຂ້າງທີ່ຈະໄວຫຼາຍເນາະ, ຍ້ອນວ່າໃຊ້ CPU ກໍຖືວ່າເປັນໂຕໃໝ່ລ່າສຸດເນາະ, ສຳລັບຂອງຝັ່ງບ້ານເຮົາກໍຊິເປັນເລື່ອງຂອງ Exynos ຕ່າງໆເນາະ. ແລ້ວກໍຢູ່ໃນນີ້ນີ້ແມ່ນເຮົາຍົກຕົວຢ່າງໃຫ້ເບິ່ງວ່າເຮົາເປີດເບິ່ງວິດີໂອ YouTube ແລ້ວກໍຖ່າຍຮູບໄປນຳໄດ້ເນາະ, ເພາະມັນມີຟີເຈີທີ່ເຂົາເຈົ້າເອີ້ນວ່າແຍກເປັນສອງຈໍ, ປະມານວ່າໜ້າຈໍໜຶ່ງນີ້ເບິ່ງ YouTube ຢູ່, ອີກໜ້າຈໍໜຶ່ງນີ້ແມ່ນຖ່າຍຮູບຢູ່ ຫຼື ຖ່າຍວິດີໂອຢູ່ເນາະ. ແລ້ວກະດຶງຈຸດເດັ່ນຂອງເລື່ອງຂອງ Infinity Display ຂຶ້ນມາເນາະ, ເບິ່ງໃນລັກສະນະໃນຕອນນີ້ຄືເລື່ອງຂອງວິດີໂອ, ສັງເກດເນາະວ່າເວລາທີ່ເຮົາເບິ່ງວິດີໂອນີ້ມັນຄ່ອນຂ້າງທີ່ຈະເຕັມຈໍ ຫຼືວ່າເຕັມໜ່ວຍດີ, ເພາະວ່າຍ້ອນວ່າຂອບເທິງກັບຂອບລຸ່ມນີ້ມັນບາງ ແລ້ວມັນເລີຍເຮັດໃຫ້ແບບເຕັມຕາດີນະ ເວລາທີ່ເຮົາຫຼິ້ນເກມ ຫຼືວ່າເບິ່ງໜັງປະມານນີ້. ແລ້ວກະໃນເລື່ອງຂອງ performance ເວລາທີ່ເຮົາຫຼິ້ນເກມນີ້ເປັນລັກສະນະແບບໃດເນາະ. ໂຕນີ້ກໍຖືວ່າເຮົາມາລອງໃສ່ເລື່ອງຂອງ Mobile Legend ເນາະ, ອາດຈະຮູ້ກັນດີວ່າເປັນເກມພວກອອນລາຍ ຫຼືວ່າໄວລຸ້ນກຳລັງໄດ້ຮັບຄວາມນິຍົມ ມັກຫຼິ້ນກັນຫຼາຍ, ມັນຈະມີເອຟເຟັກຫຍັງຫຼາຍວ່ານັ້ນຊະ, ກໍຖືວ່າລື່ນໄຫຼໄດ້ດີ. ແລ້ວກະອີກພາກສ່ວນໜຶ່ງເນາະ ທີ່ຈະເປັນຈຸດເດັ່ນຂອງພວກ S Series ມາແຕ່ໃດແລ້ວ ກໍຄືເລື່ອງກ້ອງເນາະ. ເຊິ່ງວ່າເລື່ອງກ້ອງໂຕນີ້ນີ້ກໍມີການພັດທະນາ ເຂົາເຈົ້າເອີ້ນວ່າພັດທະນາໃນເລື່ອງຂອງຊອບແວເນາະ ທີ່ເຮັດໃຫ້ເອີ້ນວ່າໂປຣເຊສເຊີ ແລ້ວກະເລື່ອງຂອງຊອບແວສາມາດເຮັດວຽກຮ່ວມກັນໄດ້ດີຂຶ້ນ, ເລີຍເຮັດໃຫ້ຮູບທີ່ຖ່າຍອອກມາຄ່ອນຂ້າງທີ່ຈະດີກວ່າຈາກໂຕ S7 ເນາະ. ໂຕນີ້ສາມາດເບິ່ງຈາກໂຕທີ່ເຮົາທົດລອງກັນໄດ້ເນາະ. ແລ້ວກະຈະມີເລື່ອງຂອງລະບົບແມນນວນເນາະ, ເຮົາສາມາດປັບເລື່ອງຂອງແມນນວນໂຟກັສ ຫຼືວ່າເລື່ອງຂອງ ISO ຫຍັງຕ່າງໆ ສາມາດປ່ຽນຕາມທີ່ເຮົາຕ້ອງການໄດ້. ກໍຖືວ່າຜູ້ໃດເຄີຍຫຼິ້ນແບບກ້ອງພວກ DSLR ກໍຖືວ່າໜ້າຈະຮູ້ວິທີການໃຊ້ງານໄດ້ດີເນາະ. ແລ້ວກະບາດນີ້ກ່ອນທີ່ຈະປິດທ້າຍເນາະ, ເຮົາມາເບິ່ງກ່ອນເນາະວ່າຢູ່ໃນກ່ອງເວລາທີ່ເຮົາຊື້ເຄື່ອງມານີ້ ຈະມີຫຍັງແດ່ແຖມມາຢູ່ໃນກ່ອງ, ເພາະວ່າມັນຄ່ອນຂ້າງທີ່ຈະມີຫຼາຍອຸປະກອນເສີມຢູ່ໃນກ່ອງເນາະ. ສະນັ້ນເຮົາກໍຊິມາໄຈ້ໄປເທື່ອລະອັນເນາະວ່າມີອີ່ຫຍັງກັນແດ່ເນາະ ໃນເລື່ອງຂອງສ່ວນຂອງກ່ອງ. ກໍມາເບິ່ງເລື່ອງຂອງສາຍຫູຟັງເນາະ, ໂຕນີ້ນີ້ກໍຖືວ່າມີການປ່ຽນໃໝ່ ຈະບໍ່ແມ່ນເປັນແບຣນຂອງ Samsung ເອງເນາະ, ຖືວ່າໂຕນີ້ມີການປ່ຽນແບຣນໃໝ່. ດຽວເຮົາມາເບິ່ງເລື່ອງຂອງລາຍລະອຽດຂອງຫູຟັງບາດໜຶ່ງເນາະ. ກໍມີແຕ່ຊິເລີ່ມຕົ້ນເລື່ອງຂອງສາຍສາກກ່ອນເນາະ ວ່າສາຍສາກນີ້ແມ່ນໄດ້ປ່ຽນເປັນໂຕໃໝ່ເນາະ, ກໍຈະວ່າເປັນ USB Type C ເນາະ. ໂຕນີ້ບາງຄົນທີ່ໃຊ້ Samsung ລຸ້ນເກົ່າ ມັນອາດຈະບໍ່ສາມາດໃຊ້ງານຮ່ວມກັນໄດ້ ຍ້ອນວ່າມັນເປັນ Type C. ເທັກໂນໂລຢີປັດຈຸບັນນີ້ແມ່ນທຸກຢ່າງຕ້ອງແມ່ນເອີ້ນວ່າເປັນສາກແປັບດຽວແລ້ວກະເຕັມໄວຫັ້ນແຫຼະ, ເອີ້ນວ່າເປັນ Fast Charging ເນາະ. ໂຕນີ້ກໍແມ່ນມີຮອງຮັບຄືກັນສຳລັບໂຕ Samsung Galaxy S8 ເນາະ. ເນາະ ແລ້ວບາດນີ້ເຮົາກໍຊິມາເບິ່ງໃນເລື່ອງສາຍຂອງຫູຟັງ. ໂຕນີ້ກໍຖືວ່າໃຊ້ເປັນແບຣນໂຕໃໝ່ ມີສຽງທີ່ດີຂຶ້ນ ຍ້ອນວ່າໃຊ້ຍີ່ຫໍ້ຂອງ AKG ເນາະ ໂຕນີ້. ແລ້ວກະໃນເລື່ອງຂອງສ່ວນຂອງ USB Type C ເນາະ, ສຳລັບຜູ້ໃດທີ່ມີໂຕສາກລຸ້ນເກົ່າລະ ແຕ່ວ່າບັງເອີນວ່າມັນເປັນ Micro USB ແຕ່ວ່າເຮົາຢາກປ່ຽນມາເປັນໂຕ Type C ເນາະ, Samsung ກໍເລີຍວ່າໄດ້ມີໂຕເລື່ອງຂອງອາດັບເຕີໃຫ້ນຳ ວ່າສຳລັບການຄອນເວີດລະຫວ່າງ Micro USB ມາເປັນ Type C ເນາະ. ກໍໂຕນີ້ກໍຈະເປັນຫົວໂຕນ້ອຍໆໂຕໜຶ່ງ, ເຮົາກໍສາມາດເອົາໂຕ Micro USB ໄປໃສ່ໃນໂຕຂອງ Type C ໄດ້ເລີຍ, ບໍ່ຈຳເປັນຈະຕ້ອງຊື້ສາຍໃໝ່ວ່າຊັ້ນຊະ. ບາດນີ້ມາເບິ່ງໃນເລື່ອງຂອງສະເປັກແບບລະອຽດໜ້ອຍໜຶ່ງເນາະ ວ່າເປັນຈັ່ງໃດເນາະ. ກໍຄືແມ່ນລະບົບ OS ກໍຖືວ່າໃຊ້ເປັນ Android ເວີຊັນໃໝ່ລ່າສຸດ ເອີ້ນວ່າ 7.0 ເນາະ ເປັນ Nougat ເນາະ. ແລ້ວກະເລື່ອງຂອງສິ່ງທີ່ແຕກຕ່າງລະຫວ່າງ S8 ແລະ S8 Plus ນີ້ ມີແຕກຕ່າງກັນກະມີແຕ່ເລື່ອງຂອງໜ້າຈໍເນາະ ແລ້ວກະເລື່ອງຂອງແບັດເຕີຣີ ກາຍນັ້ນຖືວ່າແມ່ນໃຊ້ເປັນອັນດຽວກັນເບິດເລີຍ. ກໍຖືວ່າຕົວນີ້ແມ່ນຫາຍຫ່ວງໄດ້ວ່າຈະບໍ່ມີການຫຼຸດສະເປັກບໍ່ ອີ່ຫຍັງບໍ່ ສຳລັບເຄື່ອງໃຫຍ່ເຄື່ອງນ້ອຍອີ່ຫຍັງ ຕົວນີ້ກໍຖືວ່າຫາຍຫ່ວງໄດ້ເລີຍ. ສຳລັບໃນເລື່ອງສ່ວນຂອງກ້ອງກໍຖືວ່າຄືກັນ ກ້ອງຫຼັງກໍຈະເປັນ 12 ລ້ານ ແລະ ກ້ອງໜ້າກໍຈະເປັນ 8 ລ້ານພິກເຊວເນາະ.